ຂອບໃຈທຸກໆຄົນຫຼາຍໆ ທີ່ແບບວ່າເບິ່ງອອກ ແລະ ເຫັນສະພາບຄວາມເປັນຈິງ. ແນວໃດຈຶ່ງເອີ້ນວ່າເບິ່ງອອກ ແລະ ເຫັນສະພາບຄວາມເປັນຈິງ? ຊຸມເຮົາຕ້ອງເຂົ້າໃຈວ່າປະເດັນເລີ່ມຕົ້ນຢູ່ກັບຫຍັງ. ຄືເຈ້ຄິດວ່າໂຕເອງແຄ່ເວົ້າເລື່ອງທາງທີ່ແບບວ່າມັນເຮັດບໍ່ແລ້ວ ມັນເປັນຂີ້ຝຸ່ນ ບໍ່ໄດ້ດ່າຜູ້ໃດ ວົງເລັບ ວົງເລັບໄວ້ເນາະ ບໍ່ໄດ້ດ່າຜູ້ໃດ. ນັ້ນຄືປະເດັນທີ່ເຮົາຍົກມາເວົ້າວ່າເຮົາບໍ່ໄດ້ດ່າໃຜ ເຮົາແຄ່ບອກວ່າ ມັນໜ້າຈະເປັນແບບນີ້ນະ ສັງຄົມເຮົາໜ້າຈະມີແບບນີ້ນະເນາະ. ອຸ້ຍ ແບບນີ້ມັນຊິດີກວ່າບໍ່? ເອີຍ ແບບນັ້ນດີກວ່າບໍ່? ແຕ່ໃນສາຍຕາຂອງໝາຂີ້ເຮືອນບາງໂຕ ມັນຊິມອງເຮົາວ່າ ອີນີ້ມັນຄືບໍ່ເຄີຍຫຼິ້ນໂທລະສັບ ຫາເຍິງກ້ອງຖ່າຍນັ້ນຖ່າຍນີ້. ເອົ້າ ມີຄົນຢາກເບິ່ງ ກູກໍຕ້ອງຖ່າຍໃຫ້ເບິ່ງເນາະ. ຄັນວ່າບໍ່ຖ່າຍໃຫ້ເບິ່ງ ດຽວຊິວ່າເວົ້າເອົາ ແມ່ນບໍ່ແລະ? ເຮົາກໍເລີຍເອົາກ້ອງນີ້ເຍິງໄປໃຫ້ເບິ່ງວ່າ ລົດນັ້ນນີ້ ແລ້ວມີໝານະບາງໂຕທີ່ແບບຂີ້ເຮືອນ ບໍ່ມີໃຜຫຼຽວແລ ເປັນໝາຈອນຈັດທີ່ບໍ່ມີເຈົ້າຂອງ ບໍ່ມີໂຄດເຫງົ້າ ເຂົາເອີ້ນວ່າບໍ່ມີໂຄດເຫງົ້າເນາະ ບໍ່ມີຈຸດຢືນໃນການເວົ້າ ເຂົາເອີ້ນວ່າບໍ່ມີຈຸດຢືນ. ຄືກູ ກູບອກໂລດ ກູມີຈຸດຢືນໃນການເວົ້າ. ຈຸດຢືນນັ້ນກໍຄື ກູຢາກໃຫ້ສັງຄົມລາວດີຂຶ້ນ ຢາກໃຫ້ຄົນລາວ ປະຊາຊົນລາວມີຊີວິດທີ່ດີຂຶ້ນ ຢາກໃຫ້ທຸກຄົນດີຂຶ້ນ. ເຂົ້າໃຈຄຳວ່າດີຂຶ້ນບໍ່ສູ? ດີຂຶ້ນຄືຫຍັງ? ເງິນເດືອນເພີ່ມ ລາຍໄດ້ເພີ່ມ ລາຍຈ່າຍຫຼຸດ ແມ່ນບໍ່? ນັ້ນຄືດີຂຶ້ນ ແມ່ນບໍ່? ອັນນີ້ຄືດີຂຶ້ນແມ່ນບໍ່? ແລະ ເລວລົງຄືຫຍັງ? ຖາມແດ່ ເລວລົງຄືຫຍັງ? ເລວລົງຄືນັບມື້ນັບຊິບຫາຍ ວ່າຊັ້ນຊະໄປ. ກໍຮູ້ຢູ່ວ່າທຸກມື້ມັນເປັນແນວໃດ ກໍຢ່າໃຫ້ຢ່າເວົ້າ ກໍຍັງວ່າຢ່າໃຫ້ໄດ້ເວົ້າ ເວົ້າແລ້ວມັນຂຶ້ນ ມັນຂຶ້ນຫັ້ນນະ. ແຕ່ສຳລັບຄົນໂງ່ບາງຄົນ ເຂົາຊິເບິ່ງວ່າເຮົານີ້ປະຈານ. ສູເຂົ້າໃຈຄຳວ່າປະຈານບໍ່? ດຽວຊິອະທິບາຍຄຳວ່າປະຈານໃຫ້ຟັງ. ປະຈານກັບແຈກແຈງບໍ່ຄືກັນ. ປະຈານຄືແນວໃດທີ່ມັນທຸເລດທຸເລດ ແລ້ວເອົາມາເວົ້າ ນັ້ນຄືປະຈານ. ແຕ່ຂ້ອຍບໍ່ໄດ້ປະຈານ ເຂົາບໍ່ໄດ້ໝາຍຄວາມວ່າປະຈານ. ຄືກັນກັບຂ້ອຍເວົ້າວ່າ ຄັນຕົວເອງດີແລ້ວ ແລ້ວຊິຢ້ານໝູ່ປະຈານເຮັດຫຍັງ? ມຶງຊິຢ້ານເຮັດຫຍັງ ຄັນມຶງດີແລ້ວ? ຖືກບໍ່? ແລະ ຊິຢ້ານຫຍັງ? ແຄ່ຖ່າຍຮູບຫົນທາງທີ່ເພ ຮ່ອງທີ່ເຮັດແລ້ວບໍ່ໄດ້ມາດຕະຖານ ແລ້ວກໍໃຫ້ປະຊາຊົນຊື້ຮ່ອງໃສ່ເອງ ຊື້ທໍ່ໃສ່ເອງ ເຮັດເອງ ເສຍເງິນເຈົ້າຂອງ. ຄົນ 90% ຢູ່ໃນເຊໂນເຫັນດີນຳຂ້ອຍ ແລະ ປະຊາຊົນທຸກຄົນທີ່ເສຍເງິນເຈົ້າຂອງເຫັນດີນຳຂ້ອຍ ທີ່ຂ້ອຍອອກມາເວົ້າວ່າໜ້າຈະດີຂຶ້ນແບບນີ້ບໍ່ ເອົາແບບນີ້ດີບໍ່? ສັກຄຳຂ້ອຍບໍ່ໄດ້ດ່າໃຜ ຂ້ອຍບໍ່ໄດ້ອອກລຸກມານັ່ງດ່າລັດຖະບານວ່າ ລັດຖະບານດ່ານີ້ມັນຕ້ອງຈັ່ງຊີ້ ອັນນີ້ວົງເລັບ ອັນນີ້ຄືການສາທິດ ດ່າຕ້ອງບອກວ່າລັດຖະບານຊົ່ວ ລັດຖະບານບໍ່ດີ ລັດຖະບານຂີ້ຂີ້ ລັດຖະບານນັ້ນນີ້ ເຂົາເອີ້ນວ່າດ່າ. ແຕ່ນີ້ຂ້ອຍບໍ່ເຄີຍເອື້ອມເອື້ອຍດ່າແມ້ແຕ່ຄຳດຽວ ຂ້ອຍບໍ່ເຄີຍດ່າ ແລະ ຂ້ອຍບໍ່ເຄີຍເວົ້າໃສ່ໃຜ. ຄົນສະຫຼາດເຂົາຈະຮູ້ຈັກວ່າ ອີ່ຫຍັງຄືການສະເໜີຄວາມຄິດຄວາມເຫັນ, ອີ່ຫຍັງຄືການໄຈ້ແຍກ ແລະ ອີ່ຫຍັງຄືການດ່າ. ຄົນສະຫຼາດເຂົາຈະຮູ້ວ່າອັນໃດດ່າ, ອັນໃດປະຈານ, ອັນໃດຫາເລື່ອງ, ອັນໃດໃສ່ຮ້າຍປ້າຍສີ. ຄົນລາວບໍ່ໄດ້ໂງ່, ຂ້ອຍຊິບອກ, ຄົນລາວບໍ່ໄດ້ແມ່ນຄົນໂງ່. ເຂົາຮູ້ຈັກ.